ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໂອ້ຍ ສຽງອາດຈະເປັນເມື່ອຍໆ ພີ່ນ້ອງ ເຮົາກໍຄິດພໍ້ ຍັງທັນໄດ້ກິນເຂົ້າທ່ຽງ. ຕອນນີ້ເປັນເວລາ 4 ໂມງ 7 ນາທີ ພີ່ນ້ອງເອີຍ. ພໍດີວ່າແກ້ໄຂບັນຫາຫາກະແລ້ວພີ່ນ້ອງ ຄືທິບຫັ້ນ ຕັ້ງແຕ່ອັບຄລິບມື້ກ່ອນລົງໄປເນາະ ວ່າຊ່ອງຖືກປິດສ້າງລາຍໄດ້ຫັ້ນນະ ແລ້ວຫຼັງຈາກນັ້ນກໍປຶກສານ້ອງອູ ເວົ້າສູ່ນ້ອງອູຟັງເນາະ ກໍເລີຍເຊຍໃຫ້ຕັ້ງຊ່ອງໃໝ່. ທິບກໍເລີຍໄປຕັ້ງຊື່ເປັນສາວແກ້ງເມືອງຊົນ ຕາມສາຍາທີ່ FC ໃຫ້ມາ. ທີ່ຕັ້ງຊ່ອງນັ້ນເພາະວ່າຢູ່ທາງບ້ານຟ້າຫັ້ນນະ ມັນມີຊື່ນີ້ຢູ່ແລ້ວ ກໍເລີຍຢາກໃຫ້ມີຊື່ນີ້ໃນບ້ານແດງ ຫຼືວ່າໃນຢູທູບນຳ ເພາະວ່າຊ່ອງຢູທູບ ຊ່ອງທິບສາວລາວນີ້ກໍມີຢູ່ໃນບ້ານຟ້າຫັ້ນນະ ເປັນຊື່ດຽວກັນ. ສະນັ້ນກໍເລີຍວ່າໄດ້ມາຕັ້ງຊ່ອງໃໝ່ນີ້ເປັນຊ່ອງສາວແກ້ງແຫ່ງເມືອງຊົນເດີພີ່ນ້ອງ ຕາມທີ່ຂຶ້ນເທິງໜ້າຈໍນີ້ເລີຍ. ຄືຕັ້ງມາມື້ວານນີ້ ກໍມີຜູ້ຕິດຕາມ 400 ກວ່າຄົນແລ້ວຕອນນີ້. ຂອບຄຸນ ຂອບຄຸນຫຼາຍໆເດີ. ແລ້ວກະເຫັນອ່ານຄອມເມັນທາງນັ້ນ ເພິ່ນບອກວ່າຢາກໃຫ້ທິບອັບຄລິບລົງຊ່ອງຫຼັກນຳ ເພາະວ່າບາງຄົນອາດຈະຍັງບໍ່ຮູ້ວ່າເກີດຫຍັງຂຶ້ນເນາະ ຫຼືວ່າຕອນນີ້ແບບອັບເດດໄປຮອດໃສແລ້ວຫັ້ນນະ. ເຊິ່ງໃນຄລິບກ່ອນທິບໄດ້ເຮັດຄລິບລົງໄປວ່າຊ່ອງທີ່ມາປິດສ້າງລາຍໄດ້ ເນື່ອງຈາກວ່າຊ່ອງທີ່ກ່ຽວຂ້ອງ ເຊິ່ງທິບຕອນທຳອິດນະບໍ່ຮູ້ສາເຫດວ່າມັນເປັນນຳຊ່ອງໃດ. ແຕ່ກ່ອນທິບເຄີຍເອົາຊ່ອງຂອງແຮັບປີ້ຫາມາເຂົ້າກັບຊ່ອງທິບ ແຕ່ວ່າກໍເອົາອອກໄປດົນແລ້ວ ແລະຊ່ອງນັ້ນກໍປິດໄປແລ້ວ ກໍເລີຍຄິດວ່າບໍ່ໜ້າຈະມີບັນຫານຳຊ່ອງນັ້ນ. ຕອນນັ້ນຫາບໍ່ທັນໄດ້ນຶກເຖິງໂຕນີ້ ແຕ່ວ່ານຶກເຖິງແຕ່ຂອງແມ່ນ້ອງນິວນີ້ແຫຼະ ທີ່ແບບວ່າຖືກປິດສ້າງລາຍໄດ້ເນາະ ເພາະວ່າມັນບອກວ່າຊ່ອງຂອງທິບນະຖືກປິດສ້າງລາຍໄດ້ ເພາະຊ່ອງທີ່ກ່ຽວຂ້ອງຖືກປິດສ້າງລາຍໄດ້ໄປກ່ອນໜ້ານີ້. ກໍເລີຍຄິດວ່າມີແຕ່ຊ່ອງແມ່ນ້ອງນິວຫັ້ນແຫຼະທີ່ປິດສ້າງລາຍໄດ້. ແລ້ວທີນີ້ກໍຫາສາເຫດນັ້ນນີ້ ກໍຍື່ນອຸທອນໄປເນາະ ເພາະເຊື່ອວ່າຕົວເອງຫັ້ນບໍ່ໄດ້ເຮັດຫຍັງຜິດ ແລ້ວມັນກໍບໍ່ໄດ້. ພໍມັນບໍ່ໄດ້ ກະໄດ້ຕິດຕໍ່ຫາເຈົ້າໜ້າທີ່ຢູທູບອີກຄັ້ງທີສອງ ກະບໍ່ໄດ້. ແລ້ວທິບກໍມານຶກເຖິງວ່າຊິເປັນເພາະຊ່ອງແຮັບປີ້ແຕ່ກີ້ບໍ່. ແລ້ວທີນີ້ກະແຊັດກັບເຈົ້າໜ້າທີ່ຢູທູບ ເຂົາກໍບໍ່ບອກວ່າຊ່ອງທິບຫາຜິດອີ່ຫຍັງນຳຊ່ອງໃດ ກ່ຽວຂ້ອງກັບຊ່ອງໃດ ເຂົາກໍບໍ່ບອກເນາະ. ຖາມເຂົາກໍບໍ່ບອກ ເຂົາບໍ່ຮູ້ວ່າເຂົາບໍ່ຮູ້ ຫຼືເຂົາຕັ້ງບໍ່ບອກ ໃຫ້ເຮົາໄປເດົາເອົາເອງ ຫຼືວ່າຈັ່ງໃດກໍບໍ່ຈັກ. ທີນີ້ກໍເລີຍໄປຄົ້ນຫາໃນຈີມິນາຍວ່າຊ່ອງທິບນະໄປກ່ຽວຂ້ອງກັບຊ່ອງໃດ ແລະຈີມິນາຍກໍຂຶ້ນມາແບບມົ້ວຂະໜາດພີ່ນ້ອງ ແບບກ່ຽວຂ້ອງກັບຊ່ອງນັ້ນຊ່ອງນີ້ ວ່າທິບໄປຮ່ວມກັບຊ່ອງນັ້ນອອກຊ່ອງນັ້ນ ທັງໆທີ່ທິບນະບໍ່ເຄີຍໄປອອກຊ່ອງນັ້ນຈັກເທື່ອ ແຕ່ວ່າຊ່ອງນັ້ນນະເຄີຍມາອອກຊ່ອງທິບຢູ່ ແລ້ວກໍກ່າວເຖິງຊ່ອງແມ່ນ້ອງນິວນຳ ຊ່ອງອັນທີມງານທິບສາວລາວຫັ້ນ. ແຕ່ອັນນີ້ມັນບໍ່ໄດ້ແມ່ນເລື່ອງຂອງຄວາມຜິດກົດຂອງຢູທູບ ຫຼືຈັ່ງໃດ ແຕ່ວ່າໝາຍເຖິງວ່າຄວາມກ່ຽວຂ້ອງທີ່ທິບຖາມ AI ຫັ້ນນະ ເຂົາບອກມາຈັ່ງຊັ້ນ ກໍເລີຍແຄັບແລະສົ່ງໄປໃຫ້ອີກຊ່ອງໜຶ່ງທີ່ວ່າທີ່ໄປກ່ຽວຂ້ອງຫັ້ນ ແລ້ວເຂົາວ່າຈະແມ່ນມັນມົ້ວ ມົ້ວຄັກ ກໍເລີຍຄິດວ່າບໍ່ແມ່ນນະ ບໍ່ໜ້າຈະແມ່ນສາເຫດໂຕນີ້. ແລ້ວເຂົາກໍບອກວ່າບໍ່ແມ່ນທິບນະ ເອົາຊ່ອງເຮົາໄປພ່ວງກັບຊ່ອງອື່ນບໍ່. ແລ້ວທີນີ້ທິບກໍຫາຊ່ອງແມ່ນ້ອງນິວນີ້ມັນກໍບໍ່ແມ່ນນະເນາະ ຊ່ອງແຮັບປີ້ແຕ່ກ່ອນກໍບໍ່ແມ່ນ ມັນຊິເປັນຊ່ອງໃດອີກ ແລ້ວກໍປິງຂຶ້ນມາເລີຍ ໄປເຮັດຄືເຂົາບໍ່ເປັນເນາະ. ຄືທິບຈື່ໄດ້ວ່າທິບເຄີຍແອັດເມວໜຶ່ງ ເຊິ່ງເມວນັ້ນຫາເຂົາກໍເຮັດຊ່ອງຢູທູບຄືກັນ ແຕ່ວ່າເຂົາເຮັດຫຼິ້ນເຮັດຫົວນະພີ່ນ້ອງ ເຮັດໃສ່ເພງຫຍັງນະ. ຊ່ວງນັ້ນຮູ້ສຶກ ທິບກໍບໍ່ຈື່ວ່າທິບແອັດເຂົາມາເພາະເຫດຜົນໃດ ໜ້າຈະແບບວ່າທິບເຂົ້າໄທດຸຊ່ວງນັ້ນ ແລ້ວເວລາແບບຂ້າມປະເທດລາວໄປປະເທດໄທນະ ເຂົາຊິໃຫ້ຢືນຢັນຕົວຕົນຫັ້ນນະ ແລ້ວມັນຕ້ອງໃຊ້ຄວາມຢືນຢັນ ຄັນວ່າທິບຢືນຢັນໃນໂທລະສັບເອງມັນຍາກໆ. ຕອນນັ້ນກໍເລີຍແອັດເຂົາເຂົ້າເປັນ ຫຼືວ່າຈັ່ງໃດກໍບໍ່ຈື່ ມັນດົນແລ້ວ ອົດແອັດແຕ່ 3 ປີທີ່ແລ້ວນະ 2-3 ປີທີ່ແລ້ວ. ບັດນີ້ຊ່ອງເຂົານະ ເຂົາກໍເຮັດຊ່ອງເພງເນາະ ແລ້ວກໍຖືກປິດໄປ ຖືກປິດໄປແລ້ວ ມັນກໍ 2 ປີແລ້ວນະ ແລ້ວມາຫາກໍມາບອກວ່າຊ່ອງທິບນະມີບັນຫາ ຫຼືວ່າຫາກໍມາກວດບໍ ວ່າທິບຫາໄປມີສ່ວນກ່ຽວຂ້ອງ. ແລ້ວທິບກໍເລີຍໄປເບິ່ງໃນເມວວ່າ ເອີ ມີແທ້ ຄືໃນບ້ານຟ້ານະ ມັນຊິສາມາດແອັດບັນຊີອື່ນ ແອັກເຄົາອື່ນຫັ້ນນະ ມາເປັນແອັດມິນໄດ້ແມ່ນບໍ່? ແບບດຽວກັບຢູທູບກໍສາມາດມີຜູ້ຈັດການ ມີຜູ້ລົງຄລິບອີ່ຫຍັງໃຫ້ນັ້ນນີ້ໄດ້ຫັ້ນນະ. ແລ້ວທິບຫາເຄີຍແອັດເຂົາ ເຂົາໄປຈົນລືມແລ້ວນະພີ່ນ້ອງ ຈົນມາຄິດພໍ້ ແລ້ວໄປກວດເບິ່ງເຫັນ ແລ້ວທິບກໍລົບອອກ. ບາດນີ້ ຫຼັງຈາກລົບອອກແລ້ວ ທິບຫັ້ນຈຶ່ງໄດ້ຕິດຕໍ່ເຈົ້າໜ້າທີ່ຢູທູບຫັ້ນນະ ໃຫ້ເຂົາເບິ່ງໃຫ້ອີກທີໜຶ່ງ ແຕ່ວ່າເຂົາວ່າເຮັດຫຍັງບໍ່ໄດ້ ຊ່ວຍຫຍັງບໍ່ໄດ້. ແລ້ວກະເຈົ້າໜ້າທີ່ຄົນນີ້ກໍຮູ້ສຶກວ່າບໍ່ຄ່ອຍໄດ້ສົນໃຈພໍເທົ່າໃດຫັ້ນນະ ບໍ່ຄືເຈົ້າໜ້າທີ່ທີ່ທິບຄຸຍນຳຕອນເຊົ້າ ຄົນທຳອິດຫັ້ນ ຜູ້ນັ້ນດີໆ ແບບວ່າມີຄວາມອົດທົນຂະໜາດ ແບບທິບຖາມຫຼາຍຢ່າງ ລາວກໍຍັງແບບວ່າຕອບນັ້ນນີ້ ຍັງພະຍາຍາມຊ່ວຍເຫຼືອຈົນທິບສາມາດຍື່ນວິດີໂອລົງເພື່ອອຸທອນໄດ້. ແຕ່ຄົນທີ່ທິບລົມນຳມື້ກາງຄືນນີ້ຫາ ບໍ່ປານໃດ ທຽບກັນບໍ່ໄດ້ເລີຍ ເຂົາບໍ່ຄ່ອຍສົນໃຈເລີຍ. ແລ້ວທີນີ້ທິບກໍໄດ້ມາອັບຄລິບເນາະ ລົງບ້ານໃໝ່ ລົງຊ່ອງໃໝ່ໃຫ້ FC ຟັງສຳລັບບັນຫານີ້ ເພາະວ່າຊ່ອງນີ້ຫາມັນບໍ່ສ້າງລາຍໄດ້ເດ້ພີ່ນ້ອງ ທິບກໍເລີຍແບບເມື່ອຍທີ່ຈະອັດວິດີໂອລົງເນາະ. ແຕ່ວ່າເຫັນ FC ວ່າຕ້ອງມາອັບເດດຢູ່ຊ່ອງນີ້ນຳ. ແລ້ວບັດນີ້ ເວລາມັນມີບັນຫານະ ມັນມັກຈະມາພ້ອມກັນເນາະ. ທິບນັ້ນຄິດວ່າປິດສ້າງລາຍໄດ້ແລ້ວ ກໍຍັງງົງຢູ່ວ່າລາຍໄດ້ທີ່ທິບໄດ້ກ່ອນໜ້ານີ້ ລາຍໄດ້ເດືອນ 3 ທີ່ມັນຕ້ອງມາຈ່າຍເດືອນ 4 ວັນທີ 23 ຫາວັນທີ 25 ໃນເດືອນນີ້ ແລ້ວທິບຊິໄດ້ຫຼືບໍ່ໄດ້ນະ ທິບກໍຍັງບໍ່ຮູ້ເລີຍວ່າມັນຊິອີ່ຫຍັງຫັ້ນນະ. ແລ້ວກໍພໍດີມື້ນີ້ຫາມີເມວແຈ້ງມາພີ່ນ້ອງ ມີເມວແຈ້ງມາວ່າ ຄັນທິບນະຢາກຮັບເງິນຈາກບັນຊີ Google AdSense ແລ້ວກໍຢາກມີລາຍໄດ້ຈາກຢູທູບຕໍ່ໄປນະ ທິບຕ້ອງຢືນຢັນຕົວຕົນຫັ້ນນະ. ໂຕນີ້ນີ້ສຳຄັນ ຄືບໍ່ຮູ້ວ່າມັນຊິກັບມາສ້າງລາຍໄດ້ໄດ້ບໍ່ ຫຼືຈັ່ງໃດ ເພາະວ່າທີ່ຈິງນັ້ນ ຄັນທິບອຸທອນ ຫຼັງຈາກທີ່ທິບລົບເມວອັນນັ້ນອອກໄປຫັ້ນນະ ອາດຈະມີສິດວ່າເຂົາອາດຈະຄືນຊ່ອງມາໄວ ແຕ່ວ່າອັນນີ້ຫັ້ນນະ ທິບອຸທອນຕອນທີ່ຍັງບໍ່ຮູ້ບັນຫາທີ່ແທ້ຈິງວ່າມັນເກີດຂຶ້ນຈາກໂຕໃດຫັ້ນເດ ເຮົາກໍອຸທອນໄປກ່ອນ ເພາະເຮົາເຊື່ອວ່າເຮົາບໍ່ໄດ້ເຮັດຫຍັງຜິດ. ລະຫັ້ນລະ ຍື່ນອຸທອນໄປ ຄືພີ່ນ້ອງອາດຊິງົງວ່າມັນກ່ຽວກັບຊ່ອງທິບຈັ່ງໃດ. ຄັນເຮົາເອົາເມວສອງອັນເຂົ້າມາເປັນແອດມິນຫັ້ນນະ ທຽບເທົ່າກັບເຈົ້າຂອງຊ່ອງເລີຍໃດ໋. ຄັນຊ່ອງນັ້ນຜິດ ຊ່ອງນີ້ກໍຜິດຄືກັນຫັ້ນນະ ມັນພ່ວງກັນ. ວິທີແກ້ກໍຄືຕ້ອງໄປເຮັດໃຫ້ຊ່ອງນັ້ນກັບມາສ້າງລາຍໄດ້ ເພາະວ່າຊ່ອງນັ້ນມັນເຄີຍສ້າງລາຍໄດ້ໄດ້ເທື່ອໜຶ່ງ ແລ້ວມັນຖືກປິດໄປ ມັນກໍເລີຍມາພ່ວງກັບຊ່ອງທິບ. ຄັນຊ່ອງທິບຢາກໄດ້ລາຍໄດ້ຄືນຫັ້ນນະ ສ້າງລາຍໄດ້ຕໍ່ໄປ ຕ້ອງໄປແກ້ຊ່ອງນັ້ນໃຫ້ມັນກັບມາສ້າງລາຍໄດ້. ຊ່ອງນັ້ນມີຜູ້ຕິດຕາມ 1000 ແລ້ວ ຕ້ອງໄປໃຫ້ມັນໄດ້ 4000 ຊົ່ວໂມງ ແລ້ວຈຶ່ງສາມາດແກ້ໄຂຂອງຊ່ອງນັ້ນໄດ້ ແລະ ກັບມາສ້າງລາຍໄດ້ ແລະ ຊ່ອງທິບຫັ້ນມັນກໍຊິໄດ້ໂດຍອັດຕະໂນມັດຈັ່ງຊີ້ເນາະ ມັນບອກ. ແຕ່ວ່າມື້ເຊົ້ານີ້ຫັ້ນ ມັນມີເມວແຈ້ງມາວ່າ ຄັນຢາກໄດ້ລາຍໄດ້ຈາກ Google AdSense ກັບຢາກມີລາຍໄດ້ໃນ YouTube ຕໍ່ໄປຫັ້ນນະ ຕ້ອງອັບເດດຂໍ້ມູນໂຕນີ້. ຄືໃນ AdSense ນະ ມັນກໍຊິໄດ້ອັບເດດໃໝ່ເລື້ອຍໆເນາະ ແລ້ວກໍມັນມີຂໍ້ມູນທີ່ແບບມີບັນຫາໜ້ອຍໜຶ່ງຫັ້ນນະ ຄັນຊິເວົ້າລະ ມັນໃຫ້ທິບຢືນຢັນຕົວຕົນ ແລ້ວກໍໃຫ້ແກ້ໄຂບາງສ່ວນ. ອັນນີ້ບໍ່ຂໍລົງເລິກເນາະວ່າມັນຈັ່ງໃດແດ່ ມັນຊິຍາວ. ກໍເລີຍ ທິບນັ້ນກໍເລີຍພະຍາຍາມ ທຳອິດວ່າຊິແກ້ຫຼືບໍ່ແກ້ ກໍປຶກສາກັບອູກັບໂຕຍ ແລ້ວກໍໂທຫາບ່າວສຸກແດ່ວ່າຕ້ອງແກ້ອີ່ຫຍັງຈັ່ງໃດຫັ້ນນະ. ທີນີ້ກໍໄດ້ຂໍ້ມູນມາ ແລ້ວກໍມາວິເຄາະ ແລ້ວກໍມາຕັດສິນໃຈ ແລ້ວກໍມາແກ້. ຫາກໍແລ້ວພີ່ນ້ອງ ຈົນລືມວ່າບໍ່ທັນໄດ້ກິນເຂົ້າ ຮູ້ສຶກເມື່ອຍ ຈຶ່ງວ່າຢາກກິນເຂົ້າ ກໍເລີຍວ່າຊິໄປກິນເຂົ້າກ່ອນພີ່ນ້ອງ ຢາກກິນເສັ້ນ. ນີ້ແຫຼະບັນຫາທີ່ແທ້ທຣູທີ່ເກີດຂຶ້ນ ທີ່ຈະທຳໃຈໄວ້ຢູ່ແລ້ວໄດ໋ວ່າ ຫຼາຍຊ່ອງແບບຖືກກວາດລ້າງອອກໄປເນາະ ບໍ່ຂໍ້ຫາໃດກໍຂໍ້ຫາໜຶ່ງ ກໍບໍ່ຄິດວ່າມັນຊິມາຮອດທິບໄວປານນີ້. ແລ້ວກໍບໍ່ຄິດວ່າມັນຊິມາເກີດໃນຊ່ວງນີ້ຫັ້ນນະພີ່ນ້ອງ ແບບຄືວ່າເຮົາກໍບໍ່ໄດ້ກັອບປີ້ຄລິບໃຜມາ ອາດຈະມີຣີແອັກຊັນບາງເທື່ອ ຫຼືວ່າເວົ້າເຖິງແບບເອົາຂໍ້ມູນມານຳສະເໜີນີ້ ແຕ່ມັນກໍບໍ່ເຖິງກັບວ່າດູດຄລິບຄົນອື່ນມາ ຫຼືວ່າເຮັດຜິດກົດອີ່ຫຍັງຫັ້ນນະ ເພາະວ່າສ່ວນຫຼາຍເຮົາກໍມີແຕ່ຖ່າຍເອງເນາະ. ມາເກີດບັນຫານີ້ຂຶ້ນ ປ້າ ເປັນບົດຮຽນທີ່ຍິ່ງໃຫຍ່ເລີຍ. ແລ້ວບັດນີ້ບໍ່ພໍເດ້ ທາງບ້ານຟ້າທິບຫັ້ນນະ ກໍມີແອດມິນທີ່ແບບທິບແອັດເຂົ້າມາຄືກັນໃດ໋ ເພາະວ່າທິບຢູ່ລາວແມ່ນບໍ່ ແລ້ວໃຫ້ມັນມີແອດມິນຕ່າງປະເທດຮ່ວມນຳນະ ທິບກໍເລີຍແອັດເຂົ້າມາຄືກັນ. ແລ້ວເຟສບຸກນັ້ນກໍເປັນເຟສບຸກທີ່ມັກອັບເພງອັບຫຍັງລົງ ແບບລົງມົ້ວຫັ້ນນະ. ບັດທີນີ້ທິບນັ້ນ ເພຈນັ້ນມັນຕິດເລື່ອງ ເພຈຊາວແກ່ງຫັ້ນນະ ອັນນີ້ເວົ້າຊື່ ເວົ້າເປັນບ້ານຟ້າເນາະ ມັນຕິດເຫຼືອງ ບໍ່ຮູ້ວ່າສາເຫດໃດ ຄືວ່າເນື້ອຫາ ມັນຂຽນວ່າເນື້ອຫາແບບໄມ່ໄດ້ສ້າງລາຍໄດ້ເນາະ ແຕ່ວ່າມັນກໍສ້າງລາຍໄດ້ປົກກະຕິຢູ່ ແຕ່ມັນຂຶ້ນເຫຼືອງຫັ້ນນະ ຄ້າຍໆຄືວ່າມັນມີຄວາມສ່ຽງທີ່ມັນຈະຕິດເຫຼືອງແບບຖາວອນອີ່ຫຍັງຈັ່ງຊີ້ເນາະ. ກໍຫາສາເຫດວ່າມັນເປັນນຳໂຕໃດ ພໍມາເຫັນຢູທູບນີ້ ຈຶ່ງໄປຄິດພໍ້ວ່າ ໂຕນີ້ກໍອາດຈະໂດນຄືກັນຫັ້ນນະ ກໍເລີຍໄປລົບແອດມິນຄົນນັ້ນອອກຈາກບ້ານຟ້າຂອງທິບ ແລ້ວຕອນນີ້ກໍມີທິບດູແລຢູ່ຄົນດຽວອີກ. ກໍຕ້ອງຫາແອດມິນໃໝ່ເຂົ້າມາອີກເດ້ ເພາະວ່າມັນຕ້ອງເຄື່ອນໄຫວຢູ່ໃນປະເທດທີ່ມີສິດຫັ້ນນະ ຄັນຢູ່ພີ້ຫຼາຍກໍບໍ່ດີ ແຕ່ວ່າທິບກໍໃຊ້ອັນນ່າ ແອັບຊ່ວຍຢູ່ ແຕ່ວ່າມັນໜ້າຈະບໍ່ພຽງພໍເນາະ ເພາະວ່າຊ່ວງນີ້ທິບກໍບໍ່ຄ່ອຍເຂົ້າໄທນະ. ນັ້ນແຫຼະພີ່ນ້ອງ ເວລາມັນມີບັນຫາມັນມັກຈະມາພ້ອມກັນນະ. ທິບນະ ຫາກໍຜ່ານເລື່ອງລາວຂອງທີ່ຂັບລົດໄປເກາະເຂົາ ຫາກໍໄປມັດແຂນລາວແລ້ວ ຫວ່າງສົງການນີ້ເນາະ ກໍມາເຈີບັນຫານີ້ຕໍ່ ແບບມີບັນຫາທີ່ຕ້ອງໃຊ້ເງິນແບບບໍ່ໄດ້ພັກເລີຍນະ. ຊ່ວງກ່ອນກໍນ້ອງຊາຍຫາກໍເສຍເນາະ ຊ່ວງນັ້ນ ແລ້ວກະເວົ້າອີກເລື່ອງໜຶ່ງທີ່ຄອມເມັນນັ້ນວ່າ ທິບຄືບໍ່ໄປຊ່ວຍເຫຼືອສັງຄົມນະ ເຫັນ FC ຝາກບອກມາວ່າ ທິບຄືບໍ່ຕອບໄປວ່າ ຄັນຢາກໃຫ້ຊ່ວຍເຫຼືອກໍແຄ່ຝາກເງິນມາ ຢາກໃຫ້ໄປເຮັດກິດຈະກຳໃດ ແລ້ວກໍທິບກໍໄປເຮັດຕາມນັ້ນ ຈັ່ງຊີ້ນະເນາະ. ອ້າວ ມີຄົນຝາກມາບອກເດີ. ຄືວ່າແຫຼະເນາະພີ່ນ້ອງ ເວລາຊິເຮັດຫຍັງຫາ ມັນກໍຕ້ອງໃຊ້ງົບ ໃຊ້ທຶນ ໃຊ້ຫຍັງຫັ້ນນະ ທິບກໍເຮັດໄດ້ຕາມກຳລັງຫັ້ນແຫຼະ. ແຕ່ກ່ອນມີ FC ຊັບພອດ ທິບກໍເຮັດໄດ້ຫຼາຍແມ່ນບໍ່? ແຕ່ໃນເມື່ອ FC ກໍລຳບາກ ຫຼືວ່າ FC ກໍຂັດສົນຄືກັນຕາມເສດຖະກິດທີ່ເປັນຢູ່ ທິບນະເຂົ້າໃຈຕາມສະຖານະການທີ່ມັນເກີດຂຶ້ນ ແລ້ວກໍຍອມຮັບໃນສ່ວນນັ້ນ ແລ້ວກໍບໍ່ໄດ້ໄປຮຽກຮ້ອງວ່າຕ້ອງມາເຮັດນັ້ນເຮັດນີ້ກັບທິບເດີ ຊ່ວງນີ້ທິບບໍ່ມີເງິນເຮັດກິດຈະກອງກິດຈະກຳ ທິບນະບໍ່ໄດ້ເຮັດເລີຍ. ແລ້ວກໍບໍ່ໄດ້ແບບວ່າໄປທວງໄປອັນນັ້ນ FC ຂະໜາດນັ້ນຫັ້ນນະ. ອາດຈະມີແບບບາງທີກິດຈະກຳທີ່ທິບຢາກເຮັດແລ້ວແຈກ FC ໄປນະມີ ແຕ່ວ່າເສດຖະກິດຈັ່ງຊີ້ນະ ບໍ່ອັນນັ້ນ ແລ້ວແຕ່ຜູ້ຢາກເຮັດເນາະ ເຂົ້າໃຈສະພາບທີ່ມັນເກີດຂຶ້ນ. ແລ້ວກະທິບກໍເຮັດໄດ້ໃນສ່ວນທີ່ທິບເຮັດໄດ້ ຄືທິບເອົາຊິງຊອງມາຢູ່ນຳ ເພື່ອໃຫ້ຮຽນສ້ອມແປງ ກໍເປັນອະນາຄົດຂອງລາວເນາະ ບໍ່ໄດ້ແບບເອົາມາເພື່ອມາຖ່າຍຄລິບກັບລາວອີ່ຫຍັງຫັ້ນນະ ຫຼືວ່າມາຊ່ວຍວຽກ. ລາວບໍ່ໄດ້ຄ່ອຍໄດ້ເຮັດວຽກດອກ ເພາະວ່າເຊົ້າລາວກໍໄປ ຄ່ຳກໍ 5 6 ໂມງແລງລາວຈຶ່ງມາ ແລ້ວກໍພັກແຕ່ອາທິດ ວັນທິດ ບາງທີລາວກໍເມືອບ້ານ ຄັນຢູ່ກໍຈຶ່ງຊ່ວຍວຽກທິບຫັ້ນແຫຼະ. ແຕ່ວ່າເຊົ້າແລງກໍບໍ່ຄ່ອຍໄດ້ມີວຽກອີ່ຫຍັງປານໃດດອກ. ແລ້ວກໍກັບພີ່ນ້ອງ ຈື່ຕອນນັ້ນທີ່ທິບຊື້ຕູ້ເຢັນໄປໃຫ້ອັນພີ່ນ້ອງທິບນະບໍ່? ຊື້ຕູ້ເຢັນໄປຕອນນັ້ນຫັ້ນເດ້. ແມ່ນແຫຼະ ໜ້າຈະຖ່າຍລົງຢູທູບນີ້ເນາະ. ຄືເຂົານະຝາກຊື້ຕູ້ເຢັນ ແລ້ວແມ່ທິບກໍເລີຍວ່າຊິເປັນຄົນຊື້ໃຫ້ເຂົາ ກໍຄືຄົນທີ່ແບບລູກເພິ່ນຫາກະເສຍຫັ້ນແຫຼະ. ແບບວ່າເຂົາບໍ່ມີຕູ້ເຢັນ ເວລາແບບຫາໄຂ່ມົດແດງມາອີ່ຫຍັງກໍໄປຝາກນຳເຮືອນຄົນອື່ນຈັ່ງຊີ້ເນາະ. ບາງທີມັນກະ ຕອນເອົາໄປຝາກສ່ຳນີ້ ຕອນເອົາມາສ່ຳນີ້ຈັ່ງຊີ້ ມັນຫຼຸດລົງຈັ່ງຊີ້ນະ. ເຂົາກໍເລີຍຢາກໄດ້ຕູ້ເຢັນເຂົາເອງ. ທີນີ້ເຂົາກໍເລີຍຝາກຊື້ ກໍເລີຍວ່າຊື້ໄປໃຫ້ເຂົາ. ແລ້ວທີນີ້ກໍວ່າ ທິບກໍຮູ້ສຶກວ່າ ທິບກໍລາຍໄດ້ກໍບໍ່ຄ່ອຍມີ ກໍເລີຍວ່າຊິໄປ ແລ້ວກໍເຂົາຈ່າຍສ່ຳໃດກໍເອົາສ່ຳນັ້ນ ແລ້ວກໍໃຫ້ເຂົາຜ່ອນເອົາຈັ່ງຊີ້ເນາະ. ພໍໄປເຫັນແລ້ວເຂົາ ຕູ້ເຢັນຕອນນັ້ນ 4000 ກໍໄປເຫັນເຂົາແລ້ວກໍ ເຂົາກໍຊິເອົາເງິນໃຫ້ 2000 ບາດເນາະ ໄດ້ຕິດໄວ້ 2000 ບາດຈັ່ງຊີ້ນະ. ທິບກໍໄປເຫັນພີ່ນ້ອງ ລູກກໍຫາກະເສຍ ແລ້ວກໍເຂົາກໍໄປຫາເຄື່ອງປ່າຂອງດົງ ແຍ່ໄຂ່ມົດແດງຈົນບາດໝົດອີ່ຫຍັງແຖວນີ້ ດຳໆ ແລ້ວກໍເປັນຕຸ່ມເປັນຕໍໝົດ ມົດແດງກັດເນາະ. ໄປເຫັນແລ້ວກໍເອົາບໍ່ລົງພີ່ນ້ອງ ກໍເລີຍຍົກໃຫ້ເຂົາຊື່ໆ ຕູ້ເຢັນ 4000 ບາດຫັ້ນນະ. ອັນນີ້ເປັນສິ່ງທີ່ທິບເຮັດ ແຕ່ວ່າທິບບໍ່ໄດ້ແບບວ່າເຮັດເປັນຄອນເທັນໝົດຫັ້ນນະ. ມື້ນັ້ນເອົາໄປສົ່ງໃຫ້ຢູ່ເນາະ ແຕ່ທິບບໍ່ໄດ້ເວົ້າ. ຄືມັນເປັນແບບນີ້ແຫຼະ ມັນເປັນເງິນຂອງທິບ ແລ້ວກະອີກຫຼາຍໆຢ່າງທີ່ທິບບໍ່ໄດ້ເຮັດຄອນເທັນເນາະ. ບໍ່ແມ່ນແບບວ່າເຮັດຄອນເທັນຍາມໃດ ຫຼືວ່າຊ່ວຍຜູ້ໃດຍາມໃດ ກໍຄືເປັນທຸກຄັ້ງທີ່ທິບເຮັດຊ່ວຍເຫຼືອສັງຄົມ ບໍ່ແມ່ນເດ້. ຫຼັງກ້ອງກໍຍັງຫຼາຍ ແຕ່ບໍ່ໄດ້ເອົາມາອັນນີ້ໝົດ. ເຮັດຕາມກາລະໂອກາດນະພີ່ນ້ອງ. ບາງທີແບບມັນສະດວກຖ່າຍກໍຖ່າຍ ບໍ່ສະດວກກໍບໍ່ຖ່າຍ. ບໍ່ແມ່ນແບບ ເອົາມາບອກໝົດທຸກຢ່າງ. ບາງທີແບບທິບເຫັນຄົນອີ່ຫຍັງແບບໄປຕະຫຼາດກະເຫັນເຂົາແບບວ່າບໍ່ໄດ້ຂາຍເຄື່ອງ ກະຊື້ຊ່ອຍຜູ້ເຖົ້າຜູ້ແກ່ເດັກນ້ອຍອີ່ຫຍັງຈັ່ງຊີ້ ແຕ່ບໍ່ໄດ້ມາບອກໝົດທຸກຢ່າງເນາະ. ບໍ່ໄດ້ແບບ ຄືບໍ່ໄດ້ ບາງເທື່ອກໍບໍ່ໄດ້ຄິດພໍ້ວ່າຊິມາເຮັດຄອນເທັນຈັ່ງຊີ້ນະພີ່ນ້ອງເນາະ. ເຮົາຢາກຊ່ອຍ ເພາະວ່າເຮົາຊ່ອຍຄືທີ່ເວົ້ານະ ຄັນບໍ່ເປັນຕາຊ່ອຍກໍບໍ່ຊ່ອຍ. ມີຄອມເມັນໜຶ່ງທີ່ເພິ່ນວ່າ ອັນວ່າທິບຫັ້ນ ເຂົາເວົ້າວ່າອີ່ຫຍັງເກາະ ໃຫ້ໄປຊ່ອຍຄົນທີ່ຍາກຈົນ ເພາະວ່າບໍ່ມີພາກສ່ວນໃດຊ່ວຍ ແຕ່ວ່າພວກໂຮງຮຽນພວກວັດຫາ ມີລັດຖະບານມີຫຍັງຫັ້ນນະ. ຄືໃນປະເທດທີ່ທຸກຄົນຢູ່ຫາອາດຈະເປັນຈັ່ງຊັ້ນ ແຕ່ວ່າຄືໃນປະເທດທິບຫັ້ນນະ ງົບປະມານມັນບໍ່ໄດ້ມີພຽງພໍວ່າບ່ອນໃດຂາດແລ້ວກໍໄປເຕີມທັນທີ. ແຕ່ກໍບໍ່ແມ່ນວ່າເຂົາບໍ່ເຮັດເດ້ ເຂົາເຮັດ ແຕ່ມັນບໍ່ຮູ້ວ່າຊິລຸ້ນທິບບໍ່ ຫຼືລຸ້ນລູກທິບ ຫຼືລຸ້ນຫຼານທິບບໍ່ ຍັງບໍ່ຮູ້ວ່າລຸ້ນໃດ ຫຼືວ່າປີໃດຕອນໃດທີ່ເຂົາຈະມາເຮັດຫັ້ນນະ. ສະນັ້ນ ຄືຄວາມທີ່ມັນຄວນຈະໄດ້ສ້າງ ຫຼືວ່າໄດ້ໃຊ້ຕອນນັ້ນຫັ້ນນະ ເຮົາກະ ຖ້າມີຜູ້ໃດສັດທາມາ ເຮົາກະເຮັດຈັ່ງຊີ້ນະ. ກະວ່າຄືໄປສ້າງວັດ ຄືໄປສ້າງໂຮງຮຽນ ກະສັດທາມາໃຫ້ສ້າງໂຮງຮຽນ ກະຕ້ອງສ້າງໂຮງຮຽນ. ຄັນເຂົາສົ່ງມາໃຫ້ສ້າງໂຮງຮຽນ ແຕ່ວ່າເອົາໄປເຮັດກິດຈະກຳອື່ນທີ່ເຂົາບໍ່ໄດ້ລະບຸມາ ຖ້າເປັນທຸກຄົນຫັ້ນນະ ຊິເຮັດແບບນັ້ນບໍ່ ຫຼືວ່າຊິເຮັດຕາມເຈດຕະນາຂອງເຈົ້າຂອງເງິນທີ່ຝາກມາເນາະ ປະມານນີ້ພີ່ນ້ອງ. ກັບວັດກັບຫຍັງຄືກັນ ທິບເຄີຍເບິ່ງລາຍການແຕ່ກ່ອນ ສະໄໝທີ່ບໍ່ທັນໄດ້ມາຢູ່ບ້ານ ສະໄໝບໍ່ທັນໄດ້ມາເຮັດຢູທູບ ມີຫຼາຍຄົນທີ່ວ່າພິກຊີວິດຈາກຕິດໜີ້ ມີເງິນມີຄຳ ຫຼືວ່າໄດ້ກັບມາໃຊ້ຊີວິດທີ່ລວຍຂຶ້ນກວ່າເກົ່າ ຫຼືວ່າຊີວິດແບບດີຂຶ້ນກວ່າເກົ່າ ຈາກໜ້າມືເປັນຫຼັງມື ຫຼືວ່າໄດ້ໂຊກລາບນັ້ນນີ້ ພີ່ນ້ອງລອງໄປເບິ່ງແມ ທີ່ເຂົາເຈົ້າມາແຊ ສ່ວນຫຼາຍກໍເປັນຄົນທີ່ວ່າເຮັດບຸນ ເຮັດບຸນໃນວັດນີ້ ທິບກໍວ່າດີເດ້ ເກີດຂຶ້ນເຫັນທັນຕາ ເທົ່າທີ່ທິບເຄີຍປະຕິບັດມາ ທີ່ມັນເກີດຂຶ້ນກັບຊີວິດຕົວເອງເນາະ. ແລ້ວກໍການທີ່ເຮົາຊ່ວຍເຫຼືອຄົນອື່ນຕາມໂອກາດ ຫຼືວ່າເຂົາເອີ້ນວ່າອີ່ຫຍັງ ເຮັດອີ່ຫຍັງກໍໄດ້ທີ່ມັນເປັນຄວາມດີງາມຫັ້ນນະ ມັນຊິມາຊ່ວຍໜູນເຮົາ. ຄືມີຜູ້ໜຶ່ງບອກວ່າ ທິບນະ ບໍ່ຕ້ອງໄປຄິດຫຍັງຫຼາຍເນາະ ກັບການຊ່ວຍຄົນຫັ້ນນະ ເຮັດຫຍັງຫັ້ນນະ ມັນກໍຊິແບບວ່າໂດນຫັກຫຼັງຫາ. ທິບກໍເລີຍໄປຕອບເພິ່ນວ່າ ເອົ້າ ຄືຮູ້ຫັ້ນນະ ທິບມີກາກະບາດ ເພິ່ນວ່າມີກາກະບາດຢູ່ຝ່າມື ມີອີ່ຫຼີພີ່ນ້ອງ. ເຂົາບອກວ່າ ອັນນີ້ເຮັດບຸນກັບຄົນບໍ່ຂຶ້ນ ກໍອາດຈະແມ່ນ ແຕ່ວ່າກໍຍັງມີແບບຄົນອື່ນມາຊ່ວຍເຫຼືອທິບໃນຍາມລຳບາກນັ້ນນີ້ອີ່ຫຍັງຫັ້ນນະ ກໍຮູ້ສຶກວ່າ ເຂົາເອີ້ນວ່າຈັ່ງໃດເກາະ ມັນກໍໄດ້ຢ່າງເສຍຢ່າງເນາະ. ແຕ່ວ່າຄືທິບຫັ້ນນະພີ່ນ້ອງ ວ່າແທ້ໆເດີ ເວົ້າອີ່ຫຼີ ລໍໃຫ້ທິບຕາຍໄປຫຍັງນີ້ກໍໄດ້ ຫຼືວ່າບໍ່ໃຫ້ຊ່ອງທິບນີ້ເປີດໄດ້ກໍໄດ້. ຄືທິບນະ ເວລາທິບຊ່ວຍໃຜນະ ທິບບໍ່ໄດ້ຫວັງໃຫ້ເຂົາມາ ໂອ້ຍ ໂອ້ຍ ກ້ອງກໍຖ່າຍເອງ ປິດແລ້ວມັນຍັງຖ່າຍມາຢູ່ ຖ່າຍເອງ ຄື ໂອ້ຍເນາະ ມາດ່າມາອີກແລ້ວ. ຄືປະມານວ່າ ທິບຊ່ວຍໃຜນະ ທິບບໍ່ໄດ້ຫວັງໃຫ້ເຂົາມາຕອບແທນບຸນຄຸນ ຫຼືວ່າມາເຮັດ ມາເອົາອີ່ຫຍັງມາໃຫ້ທິບຫັ້ນນະ. ແຕ່ວ່າມັນມີຄຳເວົ້າໜຶ່ງຂອງພີ່ອັນນີ້ ທິບບໍ່ຈື່ເນາະ ທີ່ອູແຊມານະ ເຂົາບອກວ່າ ເວລາທີ່ເຈົ້າໄດ້ດີນະ ຢ່າລືມຕົວຕົນໃນເວີຊັນທີ່ເຈົ້າເປັນກ່ອນທີ່ເຈົ້າຈະໄດ້ດີນະ. ຄ້າຍໆຄືວ່າເຄີຍເປັນແບບໃດກໍຢາກໃຫ້ເປັນຈັ່ງຊັ້ນ ບໍ່ແມ່ນແບບທຳອິດເປັນແບບນີ້ ພໍແບບໄດ້ດີມີເງິນນັ້ນນີ້ ຈາກທີ່ເຄີຍເຄົາລົບເຮົາບໍ່ເຄົາລົບ ບໍ່ວ່າຈະດ້ວຍການກະທຳ, ຄຳເວົ້າ, ອີ່ຫຍັງຫັ້ນນະ. ບາງທີແບບຄຳເວົ້າແບບບໍ່ຢຳເກງບໍ ອີ່ຫຍັງນັ້ນນີ້ ການກະທຳທຸກຢ່າງ ຄືທີ່ວ່າເສຍໃຈບ່ອນນີ້ຊື່ໆເດ້ພີ່ນ້ອງ. ເວລາຊິຊ່ວຍຄົນນັ້ນນະ ຄືແບບເຮົາເຄີຍຕິດຕໍ່ສະມາຄົມການຊ່ວຍນັ້ນນີ້ ແຕ່ວ່າພໍຈາກນັ້ນແບບປ່ຽນໄປແບບບໍ່ເຫັນຫົວເຮົາຫັ້ນນະ. ປະມານນັ້ນແຫຼະພີ່ນ້ອງ. ດຽວຂໍໂຕໄປກິນເຂົ້າກ່ອນ. ລໍລຸ້ນຕໍ່ໄປເນາະ. ຈັ່ງໃດກໍຝາກຊ່ອງໃໝ່ເດີພີ່ນ້ອງ. ໂອ້ຍ ທິບນະບໍ່ມັກໃຫ້ຜູ້ໃດມາແບບຊິມາສົງສານທິບ ເພາະວ່າທິບໄຫ້ເດ້ນີ້. ແຕ່ວ່າບາງຢ່າງ ໝື່ນພັນລ້ານຄຳຢູ່ໃນໃຈເດ້ພີ່ນ້ອງ ແບບບາງຢ່າງມັນກໍເວົ້າບໍ່ໄດ້ຫັ້ນນະ. ແລ້ວກໍຈື່ຄຳອວຍວ່າ ເວລາມີບັນຫານັ້ນ ເຮົາເຄີຍຊ່ວຍຫຼາຍຄົນ ແຕ່ວ່າເວລາມີບັນຫາແລ້ວ ສູ້ໂດດດ່ຽວນະ. ໄປກິນເຂົ້າກັນເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ຝາກສາວແກ້ງເມືອງຊົນແດ່ເດີ. ສະບາຍດີ.